ສະບາຍດີ ສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນເນາະ, ສະບາຍດີພີ່ນ້ອງທາງຝັ່ງລາວ ແລ້ວກໍສະບາຍດີພີ່ນ້ອງທາງຝັ່ງໄທເນາະ. ມື້ນີ້ບ່າວວິດຊິມາເລົ່າເລື່ອງຄ່າຄອງຊີບໃນປະເທດລາວເນາະ ວ່າມັນແພງຫຼືຖືກເມື່ອທຽບກັບປະເທດໄທເນາະ. ແນ່ນອນເນາະ ເງິນທາງຝັ່ງໄທຕ້ອງຫຼາຍກວ່າເງິນຝັ່ງລາວເນາະ, ມີຄ່າຫຼາຍກວ່າເນາະ ຖ້າປຽບທຽບກັນ, ແລ້ວກໍມີເງິນບາດທີ່ແຂງຄ່າຫຼາຍກວ່າເງິນກີບເນາະ. ແລະກະສິນຄ້າທຸກຢ່າງມາຈາກປະເທດໄທເນາະ. ອັບເດດປີ 2026 ພີ່ນ້ອງ ປີ 2026 ເນາະ ທີ່ຕອນນີ້ບ່າວວິດກັບມາຈາກປະເທດໄທ ກໍປະມານເກືອບເຄິ່ງປີພີ່ນ້ອງ ມາໃຊ້ຊີວິດຢູ່ໃນປະເທດລາວເນາະ. ຄ່າຄອງຊີບໃນລາວເຮົາ ເມື່ອປຽບທຽບ ບ່າວວິດເຄີຍໄປເຮັດງານຢູ່ປະເທດໄທເນາະ 5-6 ປີ ແລ້ວກະມາປຽບທຽບກັບຍຸກປັດຈຸບັນ 2026 ເນາະ ໃນລະຫວ່າງລາວ ແລ້ວກະໄທ ຄ່າຄອງຊີບມັນຊິເປັນແບບໃດ? ມາຟັງຄລິບນີ້ພີ່ນ້ອງ ໃນຄວາມຄິດສ່ວນຕົວຂອງບ່າວວິດເນາະ ຄວາມຄິດສ່ວນຕົວບ່າວວິດ ບັນຫາຫຼັກໆຄືປາກທ້ອງຂອງພີ່ນ້ອງນີ້ລະ ຄ່າຄອງຊີບ ຫຼັກໆເລີຍ ຄ່າຄອງຊີບປະເທດລາວເນາະ ເວົ້າໄດ້ເຕັມປາກເລີຍວ່າແພງກວ່າປະເທດໄທ ຄ່າຄອງຊີບໃນລາວເຮົາ. ຖ້າໄປປຽບທຽບກັບເງິນເດືອນ ເງິນເດືອນຂອງພາກລັດເນາະ ຕົວຢ່າງວ່າຕຳຫຼວດ ທະຫານ ແພດ ໝໍ ທີ່ເຮັດວຽກກ່ຽວກັບໜ່ວຍງານລັດນະ ທີ່ກິນເງິນເດືອນຂອງລັດໂດຍສະເພາະເນາະ ເງິນເດືອນກະ 2 ລ້ານ ແລ້ວແຕ່ໜ້າທີ່ນະພີ່ນ້ອງ ໄລ່ສະເລ່ຍກະ 2 ລ້ານ ຕຳຫຼວດ ທະຫານເນາະ ຊັ້ນໃຫຍ່ແດ່ກະປະມານ 5 ລ້ານ 6 ລ້ານ ຫຼື 10 ລ້ານເນາະ ສູງສຸດເດ້ພີ່ນ້ອງ ປະມານ 10 ລ້ານເນາະ. ຕີຄ່າວປະມານ 9000 10,000 ປະມານນັ້ນແຫຼະ 10,000 10,000 ບາດໄທເນາະ. ບາດນີ້ເຮົາຄິດໃສ່ປະຊາຊົນ ບາດນີ້ຄິດໃສ່ປະຊາຊົນທົ່ວໄປໃນປະເທດລາວທີ່ເຮັດວຽກກ່ຽວກັບລັດນະ ເງິນເດືອນທະຫານ ຄົນເຂົ້າໃໝ່ ເງິນເດືອນລ້ານ 5 ລ້ານ 2 ລ້ານ 3 ກໍມີ ເງິນເດືອນທະຫານຊັ້ນນ້ອຍເດ້ພີ່ນ້ອງ. ແພດໝໍຄືກັນ ແພດໝໍກໍເງິນເດືອນລ້ານ 2 ລ້ານ 2-3 ລ້ານເນາະ. ແຕ່ວ່າເຮົາບໍ່ເວົ້າເລື່ອງວ່າເອກະຊົນເທົ່າໃດ ເຮົາເວົ້າແຕ່ສະເພາະໜ່ວຍງານລັດ ເງິນເດືອນຖືກແຮງໃນຍຸກປັດຈຸບັນ. ແມ້ວ່າເຂົາປະກາດຂ່າວວ່າໃຫ້ເງິນເບ້ຍຂະຫຍັນ ໃຫ້ເງິນກິນເຂົ້າ ໃຫ້ເງິນຄ່ານ້ຳໝົກນ້ຳມັນ ລັດເຂົາຈະເປັນຄົນຊ່ວຍ ອັນນັ້ນບໍ່ເວົ້າພີ່ນ້ອງ ມັນບໍ່ໄດ້ເນາະ. ແລ້ວກໍຕໍ່ມາມັນກໍ ບັດນີ້ປະຊາຊົນສ່ວນຫຼາຍຢູ່ໃນປະເທດລາວ ສ່ວນບັດນີ້ຄົນທີ່ບໍ່ໄດ້ເປັນ ເຮັດວຽກກ່ຽວກັບໜ່ວຍງານລັດເດ້ ບັດນີ້ບໍ່ໄດ້ເຮັດວຽກກັບໜ່ວຍງານລັດ ເງິນເດືອນໜ້ອຍເນາະ ແຕ່ມີຈຳນວນບໍ່ຫຼາຍທີ່ເຂົາເຮັດວຽກນຳເອກະຊົນ ທີ່ເຂົາໄດ້ເງິນເດືອນ 10 ກວ່າລ້ານ ປະມານ 10,000 ກວ່າບາດໄທ 20,000 ບາດໄທ 30,000 ບາດໄທ ກໍມີຄືກັນ ແຕ່ວ່າສ່ວນໜ້ອຍ ນ້ອຍແຮງອີ່ຫຼີພີ່ນ້ອງ ເປັນ 1 ເປີເຊັນ ບໍ່ຈັກເນາະ. ບັດນີ້ຍາກລຳບາກ ຄ່າຄອງຊີບເດີ ຜັກກະດຳເດີ ສິ່ງຂອງວັດສະດຸຕ່າງໆ ແມ່ນນຳເຂົ້າມາຈາກປະເທດໄທ ແລ້ວກໍມີນຳເຂົ້າມາຈາກປະເທດຫວຽດນາມ ນຳເຂົ້າມາຈາກປະເທດຈີນເນາະ. ສ່ວນບ້ານບ່າວວິດກໍຄືຢູ່ທີ່ສະຫວັນນະເຂດ ຫຼືວ່າຈຳປາສັກເນາະ ສອງບ່ອນ ບ່າວວິດທ່ຽວໄປທ່ຽວມາ ປົກກະຕິຈະມາຢູ່ສະຫວັນນະເຂດເປັນປະຈຳເນາະ ສະຫວັນນະເຂດເປັນປະຈຳ ຕອນນີ້ນະ ມາຕອນນີ້ ມາແຕ່ປະເທດໄທເນາະ ມາໃຊ້ຊີວິດຢູ່ສະຫວັນນະເຂດເກືອບເຄິ່ງປີແລ້ວ ຫຼັງຈາກປະເທດໄທ. ບັດຄ່າຄອງຊີບໃນຕະຫຼາດກໍອອກຕະຫຼາດໄປຕະຫຼອດ ໄປຊື້ຂອງກິນຢູ່ຕະຫຼາດຕະຫຼອດ. ຜັກກະດຳຫົວໜຶ່ງເປັນເງິນກີບ 20 ກວ່າພັນ 25,000 ມາທຽບເປັນເງິນບາດປະມານ 40-50 ບາດ ພີ່ນ້ອງ ຂຶ້ນເບິ່ງເທົ່ານັ້ນເນາະ. ຄ່າຄອງຊີບໃນລາວກໍຄືການຢູ່ການກິນກໍລຳບາກນະພີ່ນ້ອງເອີຍ ການຊື້ເຄື່ອງ ຊື້ອາຫານການກິນແຕ່ລະມື້ເນາະ. ຖ້າມີເງິນ 100 ນີ້ ຢູ່ໃນລາວ 100 ກໍໄດ້ຢູ່ປະມານ 68,000 ກີບ 68,000 ກີບ. ຄິດເບິ່ງກະດຳ ພວກຜັກກະດຳຫົວໜຶ່ງເປັນເທົ່າໃດພັນ 20 ກວ່າພັນພີ່ນ້ອງ 40-50 ບາດ ກະດຳຫົວໜຶ່ງ. ໝາກນາວໜ່ວຍໜຶ່ງ 5,000 ໝາກນາວໜ່ວຍໜຶ່ງ 5,000 ກໍຕົກຢູ່ປະມານເກືອບ 10 ບາດໜ່ວຍໜຶ່ງເນາະ. ມາຢູ່ໄທເຂົາ ຢູ່ໄທໜ່ວຍໜຶ່ງ ໜ່ວຍລະບາດ 2 ບາດ ບໍ່ເຖິງກໍມີ ຊື້ 10 ບາດໄດ້ມັນເທົ່າໃດໜ່ວຍເນາະ ປະມານນັ້ນແຫຼະພີ່ນ້ອງ. ບັດນີ້ນ້ຳມັນບໍ່ເວົ້າ ນ້ຳມັນ ການເປັນຢູ່ໃຊ້ຊີວິດໃນປະເທດລາວນີ້ ໂອ້ ຖືວ່າເກັ່ງ ເກັ່ງສົມຄວນນະ ຈຶ່ງຢູ່ໄດ້ພີ່ນ້ອງ ເພາະວ່າເຄື່ອງຂອງມັນກະຂຶ້ນເບິດຕາມຕະຫຼາດເນາະ. ນ້ຳມັນທຸກວັນນີ້ແຮ່ງ 2026 ນີ້ແຮ່ງນ້ຳມັນຂຶ້ນ ນ້ຳມັນຂຶ້ນໄປຢູ່ທີ່ປະເທດລາວນີ້ ຂຶ້ນຢູ່ທີ່ ມີລິດໜຶ່ງເທົ່າໃດ ດີເຊວລິດໜຶ່ງ40,000 ແລ້ວກະນ້ຳມັນອີ່ຫຍັງ ອັນນັ້ນປະມານ50,000 ກີບເນາະ ແຖວບ້ານນອກແຮງແພງ ວ່າຢູ່ໃນເມືອງລາຄາໂຕນີ້ເນາະ. ການໃຊ້ຈ່າຍໃນປັດຈຸບັນ ໂອ້ ບໍ່ຢາກເວົ້າເລີຍນະ ເມື່ອປຽບທຽບກັບປະເທດໄທ ປະເທດໄທຂະໜາດຂຶ້ນ10 ສະຕາງ 50 ສະຕາງນີ້ ປະຊາຊົນເຂົາຍັງເດືອດຮ້ອນເລີຍໃດ໋ ປະຊາຊົນໄທເດືອດຮ້ອນ ເຂົາຍັງຈີ້ລັດຖະບານເລີຍໃດ໋ ສຳລັບຂຶ້ນສ່ຳນີ້ເນາະ ນ້ຳມັນ ບໍ່ນ້ຳມັນ ຄ່າສິນຄ້າອີ່ຫຍັງຄືກັນແຫຼະ ເຂົາບໍ່ພໍໃຈວ່າໃດ໋ ເຂົາຂຶ້ນໜ້ອຍດຽວ ແຕ່ວ່າປະເທດລາວນີ້ຂຶ້ນເທື່ອໜຶ່ງນີ້ ຢ່າວ່າທົບເຄິ່ງ ສິນຄ້າຄູ່ມື້ນີ້ທົບເຄິ່ງ ກາຍທົບເຄິ່ງອີກພີ່ນ້ອງເອີຍ. ຕົວຢ່າງວ່າໄຂ່ແຜງໜຶ່ງ ໄຂ່ແຜງໜຶ່ງຫັ້ນ70,000 ດຽວນີ້70,000 ເນາະ ຖ້າທຽບເປັນເງິນໄທກໍປະມານ100 ກວ່າບາດ 100 ກວ່າບາດ ແຜງໜຶ່ງ. ບັດຖ້າເຮົາໄປຊື້ຍ່ອຍເນາະ ບໍ່ເຕັມແຜງ ຊື້ໜ່ວຍໜຶ່ງສອງໜ່ວຍນີ້ນະ ກໍຖືກໜ່ວຍໜຶ່ງປະມານ5,000 ກີບ 5,000 ກີບກໍປະມານ 8 ບາດ 9 ບາດ ໄດ້9 ບາດເດ້. ແລ້ວກໍຜົງຊູລົດ ຜົງຊູລົດ ແຕ່ວ່າຕອນນີ້ມັນ ໃນລາວເຮົານີ້ມັນລະບາດຫຼາຍເນາະ ເຄື່ອງອຸປະໂພກບໍລິໂພກຕ່າງໆນີ້ມັນລະບາດຫຼາຍ ສິນຄ້າຕ່າງໆນີ້ມັນມາຈາກຫວຽດນາມ ມັນເປັນເຄື່ອງກັອບປີ້ຂອງປະເທດຫວຽດນາມ ມັນບໍ່ໄດ້ດີຂອງສິນຄ້າໄທເນາະ. ສ່ວນຫຼາຍຄົນລາວເຮົາຈະໃຊ້ສິນຄ້າໄທເປັນຫຼັກ ແຕ່ທຸກວັນນີ້ເຄື່ອງມາແຕ່ຫວຽດນາມຫຼາຍ ບໍ່ຮູ້ວ່າມັນມາແບບຜິດກົດໝາຍບໍ່ ຫຼືວ່າມາຖືກກົດໝາຍບໍ່ ອັນນີ້ມັນກະເຮົາບໍ່ຮູ້ເລີຍເນາະ. ແລ້ວມັນກິນລົດຊາດມັນກະຕ່າງກັນ ລາຄາກະຖືກລົງ ແຕ່ວ່າຄຸນນະພາບໄຮ້ຄຸນນະພາບເລີຍ ສູ້ຂອງໄທບໍ່ໄດ້ຈັກຢ່າງເນາະ. ແຕ່ວ່າມັນຂາຍລາຄາຖືກ ບາງຢ່າງມັນກະຂາຍລາຄາແພງສ່ຳກັນກັບຂອງປະເທດໄທເນາະ ນັບແຕ່ເກືອແຕ່ຫຍັງພຸ້ນນະ ຫຼາຍຢ່າງມັນມາຂາຍ ອຸປະໂພກບໍລິໂພກຕ່າງໆ. ຢູ່ລາວຕ້ອງເກັ່ງອີ່ຫຼີ ຢ່າຢູ່ຫຼາຍພີ່ນ້ອງ ຢູ່ລາວເຮົາ ເພາະວ່າມື້ໜຶ່ງນີ້ ໂອ້ ຊື້ກິນຊື້ຢາໄປເບິດຫຼາຍເລີຍພີ່ນ້ອງເອີຍເນາະ ຄ່າຟືນຄ່າໄຟ ນ້ຳໝູກນ້ຳມັນ ຫຼາຍຢ່າງ. ເວົ້ານີ້ ໂອ້ ເຮົາກໍບໍ່ຊິຄິດ ກະໃຊ້ຊີວິດກະລຳບາກພໍສົມຄວນນະພີ່ນ້ອງເນາະ. ແຕ່ວ່າເຄື່ອງຂອງຕອນນີ້ມັນກະເຮັດເຮືອນເຮັດຊານໄວ້ ຍັງເຮັດເຮືອນຢູ່ຕອນນີ້ ກະຍັງບໍ່ທັນໄດ້ເອົາ ມັນກະເຄື່ອງຂອງມັນແພງຂຶ້ນນັບມື້ແຫຼະ ຄ່າຄອງຊີບໃນລາວເຮົາບໍ່ມີວັນທີ່ຈະຖອຍກັບຄືນ ມີແຕ່ຊິຂຶ້ນໜ້າຢ່າງດຽວພີ່ນ້ອງເອີຍ. ເພາະວ່າຄ່າພາສີ ພາສີມັນກໍແພງໝົດທຸກຢ່າງ ເອົາເຄື່ອງຂອງມາຈາກປະເທດໄທ ເຮົາກໍປົກກະຕິເຂົາຄືກັນ ຄົນທີ່ເຂົາຂົນສົ່ງເຂົ້າມາໃນລາວເຮົາເນາະ ເຂົາກໍເສຍພາສີ10% ຄ່າແວັດຄ່າຫຍັງເຂົານະ 10% ບັດນີ້ຮ້ານຄ້າຕ່າງໆເຂົາມາຂຶ້ນລາຄາເພີ່ມເອົາອີກ15% ຫຼື 20%ຕໍ່ຊິ້ນໜຶ່ງນະ ເຂົາມາບວກເພີ່ມເດ້. ແຕ່ເຮົາກໍຈຳເປັນຕ້ອງໄດ້ໃຊ້ໄດ້ຊື້ນະ ເພາະວ່າເຮົາບໍ່ມີສິດທີ່ຈະໄປໂຕ້ແຍ້ງກັບເຂົາ ປະຊາຊົນເຮົານະ ບໍ່ມີສິດຈະໄປໂຕ້ແຍ້ງ ໄປເຈລະຈາກັບຝ່າຍລັດຖະບານຫຍັງນະ ມັນກໍຄືບໍ່ ເປັນໄປບໍ່ໄດ້ເລີຍເນາະ. ກໍຄືແບບນີ້ແຫຼະພີ່ນ້ອງເອີຍ ການໃຊ້ຊີວິດໃນລາວເຮົາ ຖ້າບໍ່ປະຢັດອີ່ຫຼີກໍໄປບໍ່ລອດ ຖ້າຫາເງິນບໍ່ເກັ່ງອີ່ຫຼີກໍໄປບໍ່ລອດເນາະ. ຖ້າເຮົາເຮັດແບບຄືແຕ່ກີ້ ຫາເຊົ້າກິນຄ່ຳ ບໍ່ດີ້ນລົນອີ່ຫຍັງພໍປານໃດ ມັນກະໃຊ້ຊີວິດແບບລຳບາກ ໃນຍຸກປັດຈຸບັນ ທຸກຢ່າງມັນແພງໄປເບິດ. ກໍອີ່ຕົນພີ່ນ້ອງເຮົາ ປະຊາຊົນຄົນລາວແຫຼະ ກໍໄປກໍບໍ່ຮູ້ຊິຈັ່ງໃດກັນເນາະ ໄປກໍສູ້ຊີວິດຄືກັນພີ່ນ້ອງເອີຍ. ຄ່າຄອງຊີບມັນສູງ ມັນພຸ່ງໄປພິລຶກ ແບບວ່າເກີນຄາດເນາະ ເກີນຄາດ ບໍ່ມີໃຜເວົ້າໄດ້ເລີຍ. ປະມານນີ້ແຫຼະພີ່ນ້ອງ ກໍຝາກກົດໄລກົດແຊກົດຕິດຕາມເນາະ ເພື່ອເປັນກຳລັງໃຈໃຫ້ເຮັດຄລິບຕໍ່ໄປພີ່ນ້ອງ ຫຼືວ່າໃຜຢາກສະໜັບສະໜູນກໍສາມາດກົດຊຸບເປີແທັງ ກົດສະມາຊິກ ເພື່ອເປັນກຳລັງໃຈໃຫ້ບ່າວວິດເຮັດຄລິບຕໍ່ໄປພີ່ນ້ອງ ຫຼືວ່າພີ່ນ້ອງຢາກໃຫ້ບ່າວວິດເວົ້າຄລິບຫຍັງ ກ່ຽວກັບຫຍັງກໍສາມາດຄອມເມັນ ແລກປ່ຽນຄວາມຄິດເຫັນກັນ ບອກບ່າວວິດໄດ້ນະພີ່ນ້ອງເນາະ. ພໍ້ກັນຄລິບໜ້າພີ່ນ້ອງ ສະບາຍດີ.